ອັນຊ່າງນີ້ແບບວ່າຄືເຮົາດາວເພິ່ນບໍ່ນີ້ນະ? ບໍ່ ດາວແຕ່ເຄື່ອງວັດຖຸ ດາວແຕ່ເຄື່ອງມຸງ ດາວແຕ່ເຄື່ອງວັດຖຸນີ້ເນາະ ເຄື່ອງມຸງ ເຄື່ອງຫຼັງຄານີ້ເນາະ. ເຈົ້າ ດາວ ເງິນນີ້ແປວ່າເກັບໃຫ້ຊ່າງ ບໍ່ພໍກໍເງິນບຸນແດ່. ໂດຍ ໂດຍ ຮີບເຂົ້າກັນນະ. ປີນີ້ໄດ້ເຮັດບຸນແລ້ວບໍ່? ເຮັດແລ້ວ ເຮັດແລ້ວເນາະ. ນີ້ກໍຊິພໍແຮງອີກ ໂບກເນາະ. ໂອ້ ຫຼາຍ ຍັງຂາດເຂີນຫຼາຍຢູ່ເນາະ ພີ່ນ້ອງເອີຍ. ໂບກລະດັບ 30 ລ້ານ ຈັກເຂົາຊິເອົາຫຼືບໍ່ນີ້? ໂອ້ ຢ້ານບໍ່ໄດ້ຢູ່ 30 ລ້ານ ບໍ່ໄດ້ເດ້ ເພາະວ່າຫຼາຍອີ່ຫຼີເດ້. ເຂົາມາ ມັນກວ້າງ ເຂົາມາເບິ່ງຢູ່ໃນ ພີ່ນ້ອງ. ມັນກວ້າງ ກວ້າງ ພີ່ນ້ອງເອີຍ. ເປັນຫ້ອງ ໜຶ່ງຫ້ອງ ເປັນຫຼັງ ເປັນ ອໍ ຢູ່ໃນນີ້ບໍ່? ໂດຍ ເປັນຄູອາຈານຢູ່ສູນຝຶກ ແຕ່ວ່າເປັນຮັກເປັນແພງໃນບ້ານໃນຊ່ອງນີ້ ຄອບຄົວໃດມີຄວາມຈຳເປັນ ເຄີຍໄປອຸ້ມຊູຊ່ວຍເຫຼືອ. ໂດຍ ຕົວຢ່າງງານແຕ່ງບໍ່ ເຈັບໄຂ້ໄດ້ໜາວ ໄປຢື້ຢາມຖາມຂ່າວນີ້ ຜູ້ຂ້ານີ້ບໍ່ໄດ້ປະ. ກໍສ່ຳລູກໃນບ້ານ ບ້ານໃນສວນນີ້ແຫຼະ. ໂດຍ ແພງແຕ່ໃດມາ ເພາະວ່າ ແຕ່ ໃດຢາກຊົດຢາກຊ່ອຍໃນດ້ານໃດ ຫຼືວ່າເທພື້ນ ຫຼືວ່າເປັນກະໂຫຼອີ່ຫຍັງ ກໍສາມາດຕິດຕໍ່ມາຫາທາງບ່າວໄລໄດ້ເດີເນາະ. ບ່າວໄລຍິນດີທີ່ຊິເປັນສະພານບຸນໃຫ້ເນາະ ເອົາບຸນຮ່ວມກັນ. ກົກໝາກມ່ວງອ້ອມວັດຢູ່ ພີ່ນ້ອງເອີຍ ມີແຕ່ກົກໝາກມ່ວງ ກົກໝາກແງວນີ້ເນາະ ແຕ່ວ່າກົກໝາກລຳໄຍ ແຕ່ວ່າອັນ ກົກໝາກລຳໄຍເນາະ ບໍ່ແມ່ນກົກໝາກແງວ ພີ່ນ້ອງ ກົກລຳໄຍ. ເອົ້າເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະອາດຊິແປກຫູແປກຕາແດ່ເນາະ ກະຄືທາງທີ່ບ່າວໄລໄດ້ລົງຄລິບໄປຫັ້ນແຫຼະ ພີ່ນ້ອງເອີຍ ມີທັງຍາພໍ່ບ້ານດົງບາງຢາງເນາະ ເພິ່ນໄດ້ແນະນຳມາວັດບ້ານກົກຕານປາໄລເນາະ ພີ່ນ້ອງເອີຍ ຊຶ່ງຢູ່ເມືອງອາດສະພັງທອງ ແຂວງສະຫວັນນະເຂດ ໃກ້ໆກັນນີ້ແຫຼະເນາະ ພີ່ນ້ອງເອີຍ. ເປັນວັດອີກວັດໜຶ່ງທີ່ກຳລັງຊິສ້າງກຸຕິເນາະ ພີ່ນ້ອງເອີຍ ທີ່ກຳລັງຊິສ້າງກຸຕິ ແຕ່ວ່າກໍຍັງຂາດປັດໄຈຫຼາຍຢ່າງຢູ່ ພີ່ນ້ອງ. ຂາດປັດຈຸປັດໄຈຢູ່ ພີ່ນ້ອງ ເພິ່ນກໍເລີຍ ທັງຍາພໍ່ສົດເນາະ ບ້ານດົງໝາກຢາງ ພີ່ນ້ອງເອີຍ ເພິ່ນກໍໄດ້ໃຫ້ທັງບ່າວໄລ ຫຼືວ່າທີມງານນີ້ແຫຼະ ພໍ່ໃຜ ເພິ່ນກໍໃຫ້ມາຖ່າຍທຳເບິ່ງແດ່ເດີ ເພິ່ນວ່າເນາະ ພີ່ນ້ອງເອີຍ. ທາງຫາລາງເທື່ອ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ຢາກທຳບຸນທຳທານ ຢາກໂມທະນາເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກໍຢູ່ບ້ານກົກຕານປາໄລເນາະ ພີ່ນ້ອງເອີຍ. ຊຶ່ງກຸຕິຫຼັງນີ້ແຫຼະ ພີ່ນ້ອງເອີຍ ພື້ນທີ່ກຳລັງສ້າງເນາະ. ໂດຍ ສະບາຍດີເດີເນາະ ເປັນທັງໄອ້ ເພິ່ນເອີ້ນວ່າແນວໃດ ທາງພໍ່ນີ້? ພໍ່ເນາະ ໂດຍ ທັງເປັນເຖົ້າແກ່ ເຖົ້າແກ່ ສິລິວັດ ສິລິວັດ ນັກປາດອາຈານ ຄືຜູ້ຂ້າກໍມັນເປັນນັກປາດອາຈານ. ໂດຍ ເປັນທາງສິລິວັດທີ່ຢູ່ໃນວັດໃນວານີ້ ມີຫຍັງກໍແມ່ນ ຜູ້ຂ້ານີ້ເປັນຜູ້ບໍລິຫານນະ. ອໍ ເປັນຜູ້ບໍລິຫານ. ເຈົ້າ ເຈົ້າ. ໂດຍ ໂດຍ ບໍລິຫານວຽກງານ ໂດຍ ເປັນສິລິວັດນະ. ກະການສ້າງສາພັດທະນາ ໂດຍ ກະມັນຈະຂາດເຂີນແດ່. ໂດຍ ກະອີງໃສ່ກະພໍ່ແມ່ປະຊາຊົນໃນຄອບຄົວໃນບ້ານນີ້ກະ ມັນກະເປັນປະຊາຊົນ ປະຊາກອນກະມັນໜ້ອຍ. ໂດຍ 80 ຫຼັງຄານະ. ໂອ້ 80 ຫຼັງຄາ ຖືວ່າຫຼາຍເຕີບເດ້ພີ່ນ້ອງ. ແຕ່ວ່າຫຼາຍເຕີບ ແຕ່ວ່າເງິນມັນບໍ່ພຽງພໍກັບການກໍ່ສ້າງ. ໂດຍ ເງິນກໍ່ສ້າງແລ້ວມັນກໍບໍ່ພຽງພໍນະ. ສ້າງມາໄດ້ຈັກປີແລ້ວນີ້ພໍ່? ຮະ? ສ້າງມາໄດ້ຈັກປີແລ້ວ? 3 ປີ ປີນີ້ແຫຼະ. 3 ປີຢູ່. ໂອ້ 3 ປີ 3 ປີເນາະ. ປີລະຢ່າງ. ປີທີແລກກໍປີທຳອິດນີ້ກໍ ກໍໄດ້ຕັ້ງເສົາ. ໂດຍ. ປີທີສອງກໍຈ້າງເຂົາເທຄານ. ເທຄານ. ໂດຍ. ຍົກຫຼັງຄາ. ໂດຍ. ປີທີສາມມັນກໍມາມຸງ ມັນນະ. ແມ່ນຈັ່ງຊັ້ນ. ໂດຍ ໂດຍ. ກໍຢ່າຂາດເຂີນແດ່. ການ ໂດຍ. ການບໍລິຫານເນາະ. ໂດຍ. ການເງິນອຸປະມານກໍຢ່າຂາດເຂີນແດ່. ກໍມີຈີ້ນຳພໍ່ແມ່ປະຊາຊົນນັ້ນແຫຼະ. ໂດຍ. ມາຈີ້ມານັ້ນກໍວ່າແຫຼະເນາະ ມັນບໍ່ມີແຫຼະ. ໂດຍ. ຜູ້ມີ ຜູ້ບໍ່ມີເນາະ ຜູ້ບໍ່ມີນີ້ ແມ່ຮ້າງນາງໝ້າຍບໍ່ ໂດຍ ຜູ້ຂາດໆເຂີນໆ ກໍຫຼາຍ. ໂດຍ. ໄປຕັກ 20 30 ຫຼັງຄາ ຜູ້ຂາດເຂີນນີ້ກໍ ໂດຍ. ມັນບໍ່ມີ ມັນບໍ່ມີຈັກເຮັດໃຫ້ເຮົາ ເກັບແຕ່ລະເທື່ອນີ້ ເກັບເທື່ອລະເທົ່າໃດ? ລອບທຳອິດແລ້ວ 600,000 ຖືກ ລອບທີສອງ ຜູ້ລະບາດ 1,000 ບາດ ຖືກຫຼັງຄາຕໍ່ 1,000 ບາດເນາະ ຕໍ່ 1,000 ບາດ ຕໍ່ 1,000 ບາດນະ. ຄັນຜູ້ມັນບໍ່ໄດ້ ມັນແມ່ຮ້າງນາງໝ້າຍເນາະ. ໂດຍ. ຜູ້ມັນທຸກມັນຈົນ ມັນກໍຂາດເຂີນໆ ກໍເຮົາກໍຊິບີບກໍວ່າແຫຼະເນາະ ບີບໄດ້ ບີບກໍຕາຍຊື່ໆ ຈະຕາຍຊື່ໆ ໂດຍ ກໍບໍ່ໄດ້ກໍຈະຕັດຄໍເຂົາໄດ້ບໍ່ນີ້ນະ. ໂດຍ. ແລ້ວມັນບໍ່ພໍແລ້ວ ໂດຍ ມັນມີຜູ້ມັນມີ. ໂດຍ ໂດຍ ເອົາ ຂອບໃຈຫຼາຍໆ ທາງພໍ່ເນາະ ດຽວເຂົ້າໄປຖາມທາງຍ່າເພິ່ນກ່ອນ ທາງເຈົ້າອາວາດເພິ່ນ ເນາະ ໂດຍ ທາງເຈົ້າອາວາດເນາະ. ໂດຍ. ນະມັດສະການເດີເນາະ. ໂດຍ. ຂໍໜີບໄມແດ່ເນາະ. ມື້ນີ້ກໍຖອກ 70,000 ບາດ. ຖອກນີ້ບໍ່? ຖອກຄ່າຊ່າງ ຖອກຄ່າຊ່າງ. ຄ່າຊ່າງນີ້ຈັກແສນນີ້? 160,000 170,000 170,000. ຊ່າງນີ້ມາແຕ່ໃສຊ່າງນີ້? ເພິ່ນມາແຕ່ບ້ານ ພະລານ ພະລານ. ເພິ່ນມາແຕ່ພະລານ ຊ່າງມາແຕ່ພະລານ ມາແຕ່ບາງກະຫຼອງ. ໂດຍ. ເຫັນເນາະ ເຫັນເນາະ. ເຈົ້າບໍ່ໃຫ້ເຫັນກໍໄດ້ ອັນເຈົ້າສູບຢາບໍ່ຟ້າວເຂົ້າມາກໍໄດ້ເພາະ ອັນຊ່າງນີ້ແບບວ່າຄືເຮົາດາວເພິ່ນບໍ່ນີ້ນະ? ບໍ່ ດາວແຕ່ເຄື່ອງວັດຖຸ ດາວແຕ່ເຄື່ອງມຸງ ດາວແຕ່ເຄື່ອງວັດຖຸນີ້ເນາະ ເຄື່ອງມຸງ ເຄື່ອງຫຼັງຄານີ້ເນາະ. ເຈົ້າ ດາວ ເງິນນີ້ແປວ່າເກັບໃຫ້ຊ່າງ ບໍ່ພໍກໍເງິນບຸນແດ່. ໂດຍ ໂດຍ. ຮີບເຂົ້າກັນນະ. ປີນີ້ໄດ້ເຮັດບຸນແລ້ວບໍ່? ເຮັດແລ້ວ ເຮັດແລ້ວເນາະ. ເປັນບຸນບັ້ງໄຟບໍ່? ພໍດີໄດ້ຖອກເພິ່ນ ພໍດີ 100,000 ນະ 100,000 ຖອກມື້ນີ້ອີກ 70,000 ແຕ່ຍັງເຫຼືອຢູ່ 60,000 ບັດນີ້ ຄ່າແລະຄ່າຊ່າງ ພໍແລ້ວ ພໍແລ້ວ ຄ່າຊ່າງຄົບໄປແລ້ວເນາະ. ຍັງເຫຼືອແຕ່ໄອ້ປິດ ໄອ້ຫຍັງ ຕິດເພດານນີ້ບໍ່? ຕິດເພດານ ແລ້ວກໍ ຕິດກະເບື້ອງ ຕິດກະເບື້ອງ ຍັງຕິດກະເບື້ອງຫັ້ນແຫຼະ. ແຕ່ກະເບື້ອງມຸງນີ້ຍັງຕິດ ອໍ 52 ລ້ານ ຕິດມານີ້. ໂດຍ ໂດຍ ເອົາ ພາຍ່າງເບິ່ງແດ່ໄດ້ບໍ່? ໄປ ໄປ ໄປ. ຕິດກະເບື້ອງ ຕົກກະເບື້ອງມຸງນີ້ຍັງ 52 ລ້ານ. ໂດຍ. 52 ລ້ານຕິດ ມັນເຫຼືອ. ດາວເອົາ ດາວເອົາ 52 ລ້ານ. ໂອ້ 52 ລ້ານ ຄັນຕີເປັນເງິນໄທນີ້ກະເທົ່າໃດນີ້? ສຽງວ່າເດີ 52 ລ້ານ. ໃຊ້ຂຶ້ນມາເບິ່ງທາງນີ້ເດີ. ຂຶ້ນເບິ່ງ. ຍັງເທຕິດກະໂລນີ້ເນາະ. ຍັງພໍເທຕິດກະໂລ ເທພື້ນ. ຂອບສ່ວນຊ່ວຍເຫຼືອ ໂດຍ ໄປສາທຸ ອະນຸໂມທະນາທານນຳ. ມີຈັກຫ້ອງນີ້? ມີຈັກຫ້ອງ? ອໍ ສ້າງມາ 3 ປີແລ້ວເນາະ. ອໍ 3 ແລ້ວເນາະ. 3 ປີ ປີທີໜຶ່ງກ່ອນ ປີທີສາມແລ້ວ ປີນີ້ໄດ້ ປີທີສາມ. ແຕ່ວ່າເງິນທຶນນີ້ບໍ່ໄດ້ມີແບບວ່າທາງລັດທາງຫຍັງເພິ່ນໃຫ້ມາສ້າງສາໃຫ້ ມີແຕ່ທາງບ້ານເນາະ ໃນບ້ານກັບເງິນບຸນແຫຼະ ເງິນບຸນເນາະ ໃນບ້ານໄປນຳ. ອໍ ໂດຍ ໂດຍ ກໍເລີຍທາງຍ່ານີ້ຢາກ ໄອ້ ເພື່ອແຜ່ປັດໄຈເນາະ ຊິມາສ້າງນີ້ ຄວາມຊ່ວຍເຫຼືອກັນ. ອໍ ໂດຍ ພໍໄດ້ເທພື້ນ ເພາະວ່າມັນ 3 ປີແລ້ວເດ້ພີ່ນ້ອງເອີຍ ຍັງບໍ່ແລ້ວບໍ່ຫຍັງຢູ່ເນາະ. ທາງອັນເພິ່ນກໍຢາກລົງມາພັກມາເຊົາຢູ່ນີ້ ສະດວກສະບາຍ ຍ່າງຂຶ້ນຍ່າງລົງ ເພິ່ນກໍຖືວ່າ ໂອ້ ເຖົ້າແກ່ຊະລາ ຫຼາຍແລ້ວພີ່ນ້ອງເອີຍ ຂຶ້ນໄປໄອ້ກຸຕິໄມ້ນະ ສູງ ມັນສູງພີ່ນ້ອງເອີຍ ຂຶ້ນໆລົງໆແຫຼະ ລົງກຳຄັງ ເວລາມັນເປັນວິນກັບບັດນັ້ນ. ໂອ້ ໂດຍໆ ໂອ້ຍ ແຕ່ອັນທາງຍ່ານີ້ ອາຍຸໄດ້ເທົ່າໃດແລ້ວ? 67 68 ແລ້ວ. 67 68 ເນາະ ໂອ້ ໂດຍໆ ປະຈຳຢູ່ວັດນີ້ມາດົນແລ້ວບໍ່ຈະ? ມັນແຕ່ 1998 ປະຈຳ ເຮົາບວດແລ້ວເຮົາຢູ່ນີ້ເລີຍ ຢູ່ນີ້ເລີຍ ບໍ່ໄດ້ໄປໃສເລີຍ ໂອ້ ໂດຍໆ ສ້າງສາ 27 ປີແລ້ວ ສ້າງສາພັດທະນາຢູ່ນີ້ເນາະ ຢູ່ນີ້ 27 28 ປີແລ້ວ ພີ່ນ້ອງເອີຍ ເຈົ້າອາວາດເພິ່ນຢູ່ນີ້ເນາະ ສ່ຳເຈົ້າອາວາດແຫຼະພີ່ນ້ອງ ຢູ່ນີ້ເນາະ ກໍມີຈົວມີຫຍັງຢູ່ ບໍ່ມີເລີຍ ຊຸມນັ້ນເຂົາຮຽນ ເຂົາໄປໝົດແລ້ວ ເຂົາ ອໍ ເພິ່ນຮຽນຢູ່ວັດໄຊຍະພູມກໍມີ ເພິ່ນບວດ ເພິ່ນບວດແລ້ວໄປຢູ່ທາງອື່ນເນາະ ເຂົາຮຽນເດ້ ເຂົາໄປຮຽນ ອໍ ໂດຍໆ ຊຸມເນນຕະກີ້ເຂົາໄປຮຽນ ໂດຍ ໄປຮຽນມະຫາ ໂດຍ ເຂົາກັບຜູ້ຈົບແລ້ວກໍມີ ໂດຍໆ ຖືວ່າໃນວັດໃນວານີ້ກໍຍັງຂາດຫຼາຍສິ່ງຫຼາຍຢ່າງ ງົບປະມານທີ່ຊິເທພື້ນ ໄອ້ຕິດກະໂດນີ້ ກະວ່າປະມານຈັກລ້ານຈະ? ອັນນີ້ກໍບໍ່ຮູ້ ບໍ່ຮູ້ແລ້ວເນາະ ຖາມສິລະວັດກໍ ອໍ ບໍ່ຖາມສິລະວັດບໍ່ໄດ້ ອໍ ຕ້ອງຖາມທາງ ເຂົາຜູ້ເຄີຍເຮັດ ສິລະວັດເນາະ ແຕ່ວ່າຄັນນັ້ນນະ ທັງອຸປະກອນອີ່ຫຍັງນີ້ຊິລາວມາບໍ່? ເພິ່ນຊິລາວມາບໍ່ນີ້ນະ ທີ່ວ່າຊິມາ ກໍຊິເທນີ້ ໂດຍ ກໍປີນີ້ຢ້ານແຕ່ພໍຊ່ຳນີ້ແຫຼະ ມັນໝົດ ອໍ ບໍ່ທັນ ມັນໝົດແລ້ວເດ້ ອໍ ໂດຍ ເງິນກໍເຂົາບໍ່ຊິລົງໄຮ່ລົງນາແລ້ວ ມັນກໍຊິບໍ່ມີ ແມ່ນ ໆ ແນວນັ້ນນະ ຄັນວ່າອັນນັ້ນກໍເປັນປີໜ້າພຸ້ນແຫຼະເນາະ ຄັນເຮົາມີວັດຖຸກໍເຮັດໄດ້ນະ ອໍ ຄັນມີວັດຖຸສິ່ງຂອງນະ ເຮັດຕໍ່ໄດ້ເນາະ ສັ່ງມາໂລດ ໂດຍໆ ແບບສ້າງນີ້ເພິ່ນ ໄອ້ເຮັດເບິດເຊັດໃຫ້ເລີຍບໍ່ນີ້ນະ? ບໍ່ແລ້ວ ຫຼືວ່າສະເພາະແຕ່ຫຼັງຄານີ້? ສະເພາະຫຼັງຄາ 160,000 170,000 170,000 ອັນກໍ່ນີ້ກໍຕ່າງຫາກອີກບໍ່? ກໍ່ນີ້ປີກາຍນີ້ ປີກາຍນີ້ກໍ່ ຂຶ້ນຫຼັງຄານີ້ 170,000 170,000 ໂອ້ ຕົວນັ້ນຕ່າງຫາກ ພີ່ນ້ອງ ແລະເຮົາຊິໄອ້ເຮັດນີ້ກໍຕ່າງຫາກອີກ ຕ່າງຫາກແລ້ວນີ້ ເພື່ອໂບກເບກນີ້ກໍຊິພໍແຮງອີກ ໂບກເນາະ ໂອ້ ຫຼາຍ ຍັງຂາດເຂີນຫຼາຍຢູ່ເນາະ ພີ່ນ້ອງເອີຍ ໂບກລະດັບ 30 ລ້ານ ຈັກເຂົາຊິເອົາຫຼືບໍ່ນີ້? ໂອ້ ຢ້ານບໍ່ໄດ້ຢູ່ 30 ລ້ານ ບໍ່ໄດ້ເດ້ ເພາະວ່າຫຼາຍອີ່ຫຼີເດ້ ເຮົາມາເບິ່ງຢູ່ໃນພີ່ນ້ອງ ມັນກວ້າງ ກວ້າງພີ່ນ້ອງເອີຍ ເປັນຫ້ອງ ໜຶ່ງຫ້ອງ ເປັນລັອກ ເປັນລັອກ ຫຼາຍຫ້ອງຫຼາຍລັອກພີ່ນ້ອງ 30 ລ້ານນີ້ຢ້ານບໍ່ມີຜູ້ຮັບພີ່ນ້ອງ ເນາະ ໂດຍ ທັງໃນທັງນອກ ບໍ່ແມ່ນນັ້ນນະ ໂດຍ ທັງໃນທັງນອກນຳເດ້ ກໍສູງ ຂຶ້ນສູງອີກແລ້ວນີ້ ຄືໄອ້ທາງເທິງນີ້ຊິປະໂລ່ງເລີຍບໍ່? ກໍຊິອາດຖອນຄືກັນ ຕິດເພດານເນາະ ຕິດຄືກັນ ຕິດເພດານພີ່ນ້ອງ ຕ້ອງຕິດເພດານອີກ ແຕ່ວ່າກຳແພງຊິຕິດຮຽບຮ້ອຍ ແຕ່ວ່າຍັງບໍ່ທັນມີທີມງານຢູທູບທາງໃດເຂົ້າມາຖ່າຍທຳໄດ້ບໍ່? ຍັງບໍ່ມີ ອໍ ໂດຍໆເນາະ ຍັງບໍ່ມີພີ່ນ້ອງເອີຍ ແຕ່ສະເພາະໃນບ້ານນະ ເງິນຄຳໃນບ້ານນະ ມີແຕ່ເງິນທາງຊາວບ້ານນີ້ເພິ່ນເກັບກັນຊ່ອຍ ເງິນບຸນເນາະ ບຸນບາງແລ້ວນີ້ກໍໄດ້ຢູ່ 30 ປາຍລ້ານນະ 30 ປາຍລ້ານ ກະຄັນຕົກເປັນເງິນບາດກະປະມານ ກໍບໍ່ຫຼາຍ ສີ່ຫ້າໝື່ນເນາະ ປານນັ້ນ ປະມານນັ້ນພີ່ນ້ອງ ປະມານສີ່ຫ້າໝື່ນ ພໍດີມື້ເຊົ້ານີ້ເນາະ ທີ່ວ່າທາງບ່າວໄລໄປຖ່າຍທຳບ້ານສາວແຕວພີ່ນ້ອງ ທາງຍາພໍ່ສົດເພິ່ນກໍໄດ້ ເພິ່ນກໍແນະນຳມາ ເພິ່ນກໍແນະນຳມານີ້ພີ່ນ້ອງ ແມ່ນແຫຼະ ວ່າ ເພິ່ນໂທມາບອກແລ້ວ ອໍ ເພິ່ນໂທມາບອກແລ້ວເນາະ ໂດຍໆ ເພິ່ນໂທມາບອກແລ້ວວ່າໄລວ່າຄັນມີເວລາຊິເຂົ້າມາພີ່ນ້ອງເອີຍ ກໍພໍດີມີເວລາ ທີແລກວ່າໄລວ່າຊິຂຶ້ນເໜືອມື້ນີ້ພີ່ນ້ອງເອີຍ ແຕ່ວ່າລົງມາມື້ຄືນນີ້ກໍເລີຍຂໍເປັນມື້ອື່ນເນາະ ເປັນມື້ອື່ນຊິໄດ້ເດີນທາງຂຶ້ນເໜືອພີ່ນ້ອງເອີຍ ຂຶ້ນໄປຖ່າຍຄລິບຖ່າຍທຳຢູ່ເໜືອພຸ້ນແຫຼະເຈົ້າ ຫຼາຍ ໂດຍ ແຖວນັ້ນກໍຫຼາຍ ຫຼາຍ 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 ເຮັດເຮືອນເຮັດຊານໃຫ້ ໂດຍ ແມ່ນ ຊຸມ ໂດຍ ພໍ່ຕົ້ນຫຼາຍ ໂດຍ ຄືເຮືອນນາງໄຊກໍແລ້ວແລ້ວບໍ່? ແລ້ວ ແລ້ວ ອັນນີ້ ໂອ້ ທາງໄດ້ຕິດຕາມຢູ່ເນາະ ຕິດຕາມເບິ່ງຢູ່. ໂອ້ ໂດຍ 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 ເຄີຍໄດ້ເຄີຍເຫັນຢູ່ບໍ່? ຮະ? ເຄີຍເຫັນຢູ່ບໍ່? ເຫັນຢູ່ ມັນບໍ່ຈື່ ບໍ່ຈື່ເນາະ ໂດຍ ເຂົາບ່າວຈັນ ບ່າວຈັນມື້ນັ້ນ. ໂດຍ ແມ່ນໆ ທີມງານດຽວກັນນັ້ນແຫຼະ ໂດຍ ທີມງານດຽວກັນ ເຮືອນນ້ອງໄຊກໍແລ້ວແລ້ວ ຕອນນີ້ກຳລັງຊິສ້າງໃຫ້ເຮືອນປະຕູ 7 ປີ ປະຕູອາເລຍ ປະຕູທີ່ເພິ່ນບໍ່ມີຂ້ຽວໃຫ້ນີ້ນະ ໄດ້ເບິ່ງຢູ່ບໍ່? ເຫັນຢູ່ ເຫັນຢູ່ເນາະ ໂດຍ ເອົາ ເບິ່ງເຂົາແກ່ໄມ້ມາຕາມເຊຍັງບໍ່ແມ່ນນ້ອຍເນາະ. ໂດຍ ແມ່ນ ໄປລຳບາກ ລຳບາກ ລົດໄຖຊ້ຳ. ສາບນີ້ກໍສາບຂຶ້ນສູງອີ່ຫຼີເດ້ ຜູ້ ພີ່ນ້ອງເອີຍ ບໍ່ແມ່ນວ່າຊິຕ່ຳໆເດ້ ສາບສູງອີ່ຫຼີ ໂຕປູນນີ້ກໍລະດັບໄອ້ 10 ໂຕນນີ້ຢ້ານບໍ່ຢູ່ເນາະ. ພຸ້ນແຫຼະ ປະມານນັ້ນພີ່ນ້ອງ 10 ປາຍໂຕນພຸ້ນແຫຼະ ປູນນີ້. ພໍ່ອອກບ້ານເອງຢູ່ໃສ? ໂຄກປາຫວາຍບໍ່? ບ້ານເກີດເມືອງນອນນະ ຢູ່ບ້ານໂຄກໃຫຍ່. ໂຄກປາຫວາຍນີ້? ໂດຍ ຕິດກັບບ້ານໂຄກປາຫວາຍນັ້ນແຫຼະ. ອໍ ໂຄກໃຫຍ່ນະ. ໂດຍ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ. ອໍ ໂດຍ ແຕ່ວ່າມາມີຄອບມີຄົວຢູ່ບ້ານດົງບາງຢາງນີ້ແຫຼະ. ໂດຍ ມີຄອບມີຄົວຢູ່ບ້ານດົງບາງຢາງນີ້ແຫຼະ ມາກັບເມຍມື້ນີ້ກະ ມາຢູ່ບ້ານດົງບາງຢາງນີ້ກະຫຼາຍປີແລ້ວ. ໄດ້ຈັກປີແລ້ວ? ໂອ້ 10 ປາຍປີແລ້ວໄດ໋. ໂອ້ ໂດຍ ແຕ່ກ່ອນກໍຢູ່ໄທ. ໂດຍ ກໍເລີຍມີທາງທີມງານ ແລ້ວກໍມີນ້ອງເພິ່ນເຂົ້າເຮັດຢູທູບແນວນີ້ ເພິ່ນກໍຊວນເຮັດ ກໍເລີຍໄດ້ມາເຮັດນຳເພິ່ນ. ໂດຍ ເອົາເນາະ ນັ້ນແຫຼະ ໂດຍ ງົບປະມານກໍຖືວ່າຍັງຫຼາຍຢູ່ດອກ ຫຼາຍ ເນາະ. ໂດຍ ຂອບມຸກຂອບໃຈທາງແມ່ຍ່າຫຼາຍໆເນາະ. ທາງເປັນກຳແພງອີ່ຫຍັງນີ້ແລ້ວເສັດສິ້ນເບິດແລ້ວເນາະ. ເອີ ໄຄແນ່ແລ້ວ. ທີ່ຫຼັກໆກໍຄືກຸຕິນີ້ແຫຼະເນາະ. ບ່ອນພັກເຊົາຂອງຄູບາອາຈານ ລາງເທື່ອ ໂດຍ ມາແຕ່ເມືອງແຕ່ຫຍັງມັນກໍ ໂດຍ ມັນຫ້ອມ ບໍ່ມີ ແມ່ນໆໆ ຫ້ອມໄດ໋ພີ່ນ້ອງເອີຍ. ມາເບິ່ງກຸຕິເກົ່າເພິ່ນນີ້ພີ່ນ້ອງເອີຍ. ຍັງເປັນກຸຕິໄມ້ຢູ່ເນາະ ໄມ້ ຍັງເປັນ ຍ້າຍແຕ່ນີ້ແຫຼະ. ອໍ ຊຸກ ໂດຍ ຊຸກແຕ່ນີ້ໄປພຸ້ນ ກໍມາ ໂດຍ ນີ້ກໍຍັງຊິໄດ້ເອົາດິນເຂົາອີກເດ້ນີ້ເນາະ. ເອີ ໃສ່ ໂດຍ ດິນໃນນີ້ ຊາວບ້ານຊ່ອຍກັນຂຸດໃນໄຮ່ນົງໄຮ່ນາມາໃສ່ກໍຊິໄດ້ຢູ່ດອກນີ້ເນາະ. ໄດ້ຢູ່. ນີ້ພີ່ນ້ອງເອີຍ ນີ້ເປັນກຸຕິໄມ້ທີ່ເພິ່ນພັກອາໄສຢູ່ຕອນນີ້ເນາະ. ຍ້າຍແຕ່ນັ້ນແຫຼະມາ ຊຸກ ອໍ ໂດຍ ຊຸກມານີ້ ຍ້າຍຊຸກມານີ້ ຍ້າຍຊຸກມານີ້. ເອີ ຍ້າຍຊຸກມານີ້ແລ້ວ ແລ້ວເພິ່ນລົງແລ້ວເພິ່ນເຈັບເປັນອິນດູແລ້ວ ໂດຍ ເພິ່ນເຈັບໄຂ້ແລ້ວ ມື້ນັ້ນກໍເກືອບຊິຕົກນີ້. ໂອ້ ໂດຍ ໂດຍ ວິນຫົວ ມັນ ຄັນມັນໂດນນັ້ນເສັດ ຕາຍເລີຍ ຕາຍເລີຍ. ຍັງເປັນແຜຢູ່ເດ້ພີ່ນ້ອງ. ຄັນມັນໂດນນີ້ຕາຍເລີຍເດີ. ກະໄອ້ຍ່າເພິ່ນກະຊ່ຳອ້າຍນ້ອງ ອ້າຍນ້ອງ ລູກຄ້ຳ ໂດຍ ທີ່ເປັນລູກຄ້ຳຂອງຜູ້ຂ້າອັນນີ້. ອໍ ໂດຍ ໂດຍ ທາງພໍ່ນີ້ອາຍຸຈັກປີແລ້ວ? ຮະ? ອາຍຸ 64 64. ທີ່ເພິ່ນກໍບວດຢູ່ນຳເຮົານີ້ແຫຼະ ເພິ່ນເປັນເນນ. ແຕ່ວ່າໂຄງໜ້າຄ້າຍໆກັນເນາະ. ເປັນອ້າຍກັບນ້ອງບໍ? ເອີ ໂອ້ຍ ສະພໍເນາະ ລູກພໍ່ຄ້ຳ. ລູກພໍ່ຄ້ຳ ເພິ່ນ ໂດຍ ໂດຍ ພໍ່ຄ້ຳ ລູກພໍ່ຄ້ຳ. ໂດຍ ໂດຍ ແລ້ວຈັ່ງຊັ້ນນະວ່າ ແລ້ວເພິ່ນສະເໜີມື້ນັ້ນວ່າ ໂອ້ຍ ຂ້ອຍຢາກລົງພຸ້ນໄດ໋ລ້ຽງເອີຍ. ໂດຍ ຜູ້ຂ້າແລ້ວທັງເປັນສິລະວັດ ທັງເປັນນັກປາດອາຈານນີ້. ໂດຍ ເອີ ທັງເປັນເຖົ້າແກ່ຢູ່ໃນບ້ານນີ້ ເຖົ້າແກ່ນາຍໂຮມເນາະ. ເອີ ເຖົ້າແກ່ນາຍໂຮມກໍວ່າແມ່ນເນາະ. ໂດຍ ຄັນນາຍໂຮມກໍຜູ້ອື່ນບໍ່ດອກ ວ່າຜູ້ຂ້ານີ້ເປັນເຖົ້າແກ່ ເປັນເຖົ້າ ເປັນເຖົ້າແກ່. ໂດຍ ສິລະວັດ ນັກປາດອາຈານ ນັກປາດອາຈານ ລັດຖະນາກັບຜູ້ຂ້ານີ້ແຫຼະ. ໂດຍ ໂດຍ ຜູ້ຂ້າແລ້ວເປັນຜູ້ລັດຖະນາ. ອໍ ກໍຊ່ຳອ້າຍນ້ອງກັນນີ້. ໂດຍ ໂດຍ ແລ້ວເພິ່ນສະເໜີມື້ນັ້ນວ່າ ໂອ້ຍ ຂ້ອຍຢາກລົງຢູ່ພຸ້ນແຫຼະ ເພິ່ນວ່າ ໃຫ້ຂ້ອຍແດ່ ລົງກໍເຮັດ ເຮັດແນວໃດຍັງບໍ່ແລ້ວເນາະ. ເອີ ເທໃຫ້ຂ້ອຍຈັກຫ້ອງໜຶ່ງ ເພິ່ນວ່າ. ໂອ້ຍ ເທ ຢ່າງບໍ່ໄດ້ກໍເທກ່ອນຈັກຫ້ອງໜຶ່ງເນາະ. ເອີ ຈັກຫ້ອງໜຶ່ງແລ້ວເພິ່ນວ່າ. ໂດຍ ວ່າຂ້ອຍລົງທີ່ເວລາມັນວິນຫົວວິນຕາ. ແມ່ນແຫຼະພີ່ນ້ອງເອີຍ ຍາມ ກະທົບຢູ່ນີ້ຕາຍແລ້ວເພິ່ນວ່າ. ຍາມກາງຄ່ຳກາງຄືນເນາະ. ເຈົ້າ ເຈົ້າ ເຈົ້າ. ເພິ່ນກະ ຫ້ອງນ້ຳຫ້ອງໃນ ອາຍຸໄຂກະຖືວ່າຫຼາຍແລ້ວ. ເພິ່ນເຈັບເພິ່ນສູ້ ມັນນີ້ກໍວ່າແລ້ວເນາະ ເວລາເຮົາບໍ່ຮູ້ເດ້ ເວລາເຮົາບໍ່ຮູ້ ເພິ່ນເຈັບໄຂ້ ພໍໄດ້ໜາວກໍ ມີແບບມີໂລກປະຈຳໂຕອີ່ຫຍັງຢູ່ບໍ່ເຈົ້າ? ມີ ມີໂລກຫຍັງ? ໂລກປອດ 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 ໂລກປອດໄດ້ແຮງ. ຍາມປອດຂຶ້ນນີ້ ໂອ້ ພີ່ນ້ອງ ນີ້ສອງສາມມື້ນີ້ກໍໂລກປອດຂຶ້ນແຮງ. ໂດຍ. ຫາໃຈ ຫາກະເຊົາໄຂ້ ຫາໃຈຈົນບໍ່ຕິດເດ້. ໂດຍ ໂດຍ. ໂລກປອດແນ່ເພິ່ນກໍ ໂລກປອດ ກໍອ້າຍນ້ອງເອງນີ້ ອ້າຍນ້ອງ ມື້ໄຂ້ແລ້ວມັນຂຶ້ນໂລດແລ້ວໄອ. ນັ້ນແຫຼະ ໄອ. ໂດຍ. ມື້ນັ້ນກໍຜູ້ຂ້ານີ້ວ່າໃສ່ສະໂລມແມ່ຍ່າເອີຍ ກໍຊ້ຳອ້າຍນ້ອງວ່າໃສ່ສະໂລມ ໃສ່ສະໂລມ ໂດຍ ໃສ່ລົດ ໃສ່ສະໂລມມື້ນັ້ນ. ສອງກອງ. ໂດຍ ໂດຍ. ໃສ່ສະໂລມ ເພິ່ນກໍຫັນໃຈຜືດ. ໂດຍ ໂອ້ ປອດ ຈັ່ງຊັ້ນນະ ກໍ ຄັນປອດ ຢາກມີຄວາມຊ່ວຍເຫຼືອແດ່ ໂດຍ ຈາກໂຄງການບໍ່ແນໆ ກໍຢາກຂໍຄວາມຊ່ວຍເຫຼືອ. ໂດຍ. ນຳ ຫັນໜ້າໃສ່ກ້ອງນີ້ກໍໄດ້. ຢາກຂໍຄວາມຊ່ວຍເຫຼືອເນາະ. ໂດຍ. ຄັນວ່າເຮັດຕົວນີ້ບໍ່ ຫຼືວ່າສ້າງສາກຸຕິບໍ່ ຫຼືວ່າປະກອບສວນໃດໆນີ້ກໍຂໍຄວາມຊ່ວຍເຫຼືອນຳ. ໂດຍ. ນຳໂຄງການ ຫຼືວ່າ ໂດຍ ອັນນີ້ບໍ່ແມ່ນໂຄງການ ແບບວ່າ ບໍ່ແມ່ນທຶນຊ່ວຍເຫຼືອ. ໂດຍ ໂດຍ. ທຶນຊ່ວຍເຫຼືອ ກໍຢາກຂໍນຳຫັ້ນແຫຼະເນາະ ໂດຍ ເພາະເພິ່ນມາຊ່ວຍເຫຼືອນີ້ ໂດຍ ເຄິ່ງໜຶ່ງກາງໜຶ່ງກໍບໍ່ວ່າດອກ. ພໍຢ່າງບໍ່ໄດ້ກໍໄດ້ຈັກຫ້ອງໜຶ່ງ ພໍໄດ້ໃຫ້ທາງເພິ່ນຢູ່ກ່ອນເນາະ. ເຈົ້າ. ໂດຍ. ເຈົ້າ ກໍໄດ້ຈັກຫ້ອງໜຶ່ງຫຼືສອງຫ້ອງ ກໍໃນບ້ານກໍຊິໂຮມກັນອີກ ບໍ່ມີເງິນກໍບີບບ້ານນີ້ເນາະ. ຄັນວ່າເທຫ້ອງຕົວນັ້ນ ກໍເທອີກຫ້ອງໃຫ້ພວກເພິ່ນໄດ້ພັກເຊົາຫັ້ນນະ ເພິ່ນ ໂດຍ ໂດຍ ເທຫັ້ນນະ. ໂດຍ ໂດຍ. ຢາກໃຫ້ເພິ່ນໄດ້ພັກເຊົາ ເພາະເພິ່ນພັກເຊົາຫັ້ນນະ. ໂດຍ. ມີແຕ່ດິນລ້າໆ ຊີ້ກໍພັກເຊົາກໍຄືບໍ່ຄັກ. ໂດຍ. ຄືວ່າແລ້ວເພິ່ນວ່າຊິລົງຕົວນີ້ກໍ ເວລາເປັນວິນເປັນຫຍັງກໍ ມື້ນັ້ນກໍເກືອບຕາຍແລ້ວເພິ່ນວ່າ. ຢູ່ ເວລານັ້ນບໍ່ ທາງພໍ່ບໍ່ໄດ້ມາຢູ່ນຳ ບໍ່ໄດ້ມານອນມາຫຍັງນຳເພິ່ນບໍ່? ກໍມີສວນ ເພາະວ່າຈົວຫຍັງກໍບໍ່ມີເນາະ. ບໍ່ມີ ລຳບາກ ລຳບາກເດ້ພີ່ນ້ອງ. ບາງເທື່ອກໍບໍ່ໂທມາກໍມາ ລົງມາ ສິລະວັດ ຫຼືວ່າເຖົ້າແກ່ໃນບ້ານ. ກໍບໍ່ໂທມາກໍວ່າບໍ່ມີ ເຈັບເປັນອີດູນນີ້ ມາເບິ່ງມາແຍງນີ້ເດີ ມານອນນຳນີ້ກໍມາໄດ້ມານຳ. ບໍ່ຮູ້ກໍຄືວ່າແຫຼະ. ຢ່າງໜ້ອຍໆກໍບໍ່ມີຈົວຈັກ ບໍ່ມີ ບໍ່ມີ ມີຈົວເນາະ. ມີຈົວ ມີເນນ ມີຈົວມີເນນ ມີສະເພາະແຕ່ເພິ່ນ. ຈັ່ງຊັ້ນ ຂໍຄວາມຊ່ວຍເຫຼືອຈາກ ໂດຍ ໂດຍ. ຈາກທຶນຊ່ວຍເຫຼືອນີ້ແຫຼະ ຄັນວ່າມີເນາະ. ໂດຍ. ຂໍອຸປະຖຳຄ້ຳຊູນຳກັນ. ພໍແຜ່ພາຍາຍກວ້າງໄດ້ບໍລິຈາກຈາກຕ່າງປະເທດ. ໂດຍ ໂດຍ. ມີຫຍັງກະດູນລາວຂ້າງເຫຼືອຊ່ວຍເຫຼືອກັນ ສ້າງສາພັດທະນາວັດວາອາຮາມແຕ່ເຮົານີ້ແຫຼະ. ຄັນວ່າ ໂດຍ. ວັດວາອາຮາມແຕ່ເຮົາພັດ ຄັນບໍ່ພວກເຮົານີ້ບໍ່ນັບຖືສາສະໜາພຸດ ພັດເຮົານັບຖືມາແຕ່ໃດມາກໍຕ້ອງ ແມ່ນ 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 ພີ່ນ້ອງ. ໂອ້ ສາສະໜາພຸດຢູ່ລາວເຮົານີ້ ແມ່ນແຫຼະ ຖືວ່າຫຼາຍທີ່ສຸດເດ້ພີ່ນ້ອງ. ປີນີ້ໄດ້ສ່ຳນີ້ ປີໜ້າ ໂດຍ ໄດ້ເຕີບໂຕກວ່ານີ້ກໍດີ. ໂດຍ. ແຕ່ວ່າຊິແລ້ວມື້ໃດກໍບໍ່ຊ່າງຊິວ່າ ໂຕນີ້ ໂດຍ ກໍດີມົກດີໃຈນຳທັງທີມງານທີ່ວ່າລົງມາຈາກເທິງ ມາຢ້ຽມຢາມຖາມຂ່າວ ມາເບິ່ງຕົວຈິງວ່າຊະ. ໂດຍ. ຄັນວ່າເພິ່ນ ຈິງແລ້ວກໍເບິ່ງ ແຜ່ມາໄດ້ ບໍລິຈາກມາໄດ້ ແຕ່ຈາກນີ້ກໍສາທຸເນາະ. ໂດຍ ໂດຍ. ບ້ານປາໄຫຼແທ້ເຮົານະ ຄອບຄົວກໍບໍ່ຫຼວງບໍ່ຫຼາຍ ມີແຕ່ວ່າ ໂດຍ. ຄືວ່າມັນຍັງຫຼາຍເລີຍເນາະ ຄັນວ່າ 200 ປາຍ 200 ປາຍຄອບຄົວແລ້ວບັດນີ້. ໂດຍ. ການ ການບໍລິຈາກ ແຜ່ບໍລິຈາກ ການຊ່ວຍເຫຼືອເພິ່ນກະຖືວ່າໃຫ້ອຸປະຖຳຄ້ຳຊູນີ້ເຄີຍຕົກກັນ ຄອບຄົວລະ 5-6 ແສນ ຄອບຄົວລະພັນ ກະເຮັດມາແລ້ວ ແຕ່ວ່າມັນບໍ່ໄຫວ. ໂອ້ ມັນ ມັນກວ້າງ ຄອບຄົວ 6 ແສນ ເບິດສອງຄັ້ງ. ຄັນຊິເກັບປີສອງສາມເທື່ອນີ້ກໍບໍ່ໄດ້ອີກເນາະ. ບໍ່ໄຫວ ບໍ່ໄຫວ ພໍ່ແມ່ປະຊາຊົນເຮົານີ້ລາຍຮັບມັນບໍ່ສູງ. ໂດຍ. ໂດຍສະເພາະຄືບາງຢ່າງນະກໍເຮັດໂຮງຮຽນເດ້ ເຮົາກໍມອບ ໂຮງຮຽນ ທາງເມືອງເພິ່ນມາມອບ. ແຕ່ວັດແດ່ ວັດແດ່ ເຮັດວັດແດ່ ໂດຍ ລູກຫຼານກໍມາຮຽນຢູ່ວັດນີ້ແຫຼະ. ເບິ່ງ ອັນນ່າເປັນແນວນັ້ນ. ແລ້ວບັດນີ້ມັນ ກ່ຽວກັບ ເກັບຄ່າວັດນີ້ ເກັບຄ່າວັດນີ້ກໍຄອບຄົວລະ 6 ແສນຕະກີ້ ມານີ້ນີ້ມັນຄອບຄົວລະພັນອີກບັດນີ້. ໂດຍ ໂດຍ ໂດຍ. ມັນເປັນສອງຢ່າງ ຫຼາຍຢ່າງ ຍັງອີກເສັ້ນທາງອີກເດ້ ຢາກບູລະນະເສັ້ນທາງອີກ. ດຽວນີ້ກໍເດ້ທັງອັນນ່າ ແນວໂຮມເພິ່ນ ແລ້ວກໍສິລະວັດພ້ອມ. ໂດຍ. ແລ້ວກໍໄທເຈົ້າທີມງານ ແລ້ວກໍພະອາຈານເພິ່ນ. ໂດຍ. ພະອາຈານສົງເພິ່ນເປັນເຈົ້າອະທິການວັດຂອງບ້ານປາໄຫຼຂອງພວກເຮົາ. ໂດຍ. ແລະວ່າພວກເຈົ້າລົງມາໃນທີມງານ ລົງມາແລ້ວກໍເຫັນອົກເຫັນໃຈນຳຫັ້ນແຫຼະ ແຕ່ວ່າມາຢ້ຽມຢາມຖາມຂ່າວ ມາເບິ່ງພຶດຕິກຳຕົວຈິງ ໂດຍ ກ່ຽວກັບບ້ານເມືອງຂອງເຮົາເປັນແນວໃດແນວໃດເນາະ. ມັນກະອີກຢ່າງໜຶ່ງກະວ່າຊົນນະບົດອອກກໍບໍ່ແມ່ນ ໂດຍ ເປັນຕໍ່ເຂດລະຫວ່າງເມືອງຕໍ່ເມືອງ ແຕ່ວ່າການອຸປະຖຳຄ້ຳຊູນີ້ບໍ່ຄືວັດມະຫາໂຊກ ໂດຍ ວັດມະຫາໂຊກເພິ່ນນີ້ ໂອ້ ເພິ່ນອຸປະຖຳຄ້ຳຊູຫຼາຍ ໂດຍ ອັນນີ້ຫັ້ນ ມັນມີບ່ອນທາງປ່ຽວແດ່ໜ້ອຍໜຶ່ງ ແລ້ວກະຫາຜູ້ມາອຸປະຖຳຄ້ຳຊູ ແມ່ນ ແບບວ່າມັນ ກະຍາກ ເຂົ້າມາກະ ແມ່ນແຫຼະ ໄກເຕີບເດ້ພີ່ນ້ອງ ຈາກທາງອັນນະ ວິທະຍາສາດເຮົາ ໂດຍ ຈາກທາງຍຸດທະສາດເຮົາ ທາງເລກ 9 ເຂົ້າມານີ້ ໂດຍ ກະຍາກເລັກນ້ອຍ ໂດຍ ແລະຫຼາຍຄົນກະເຄີຍມາເຫັນ ແລະຫຼາຍຄົນກະບໍ່ເຄີຍມາ ໂດຍ ເພາະວ່າທາງມັນປ່ຽວນັ້ນ ແມ່ນ ກ່ຽວກັບອັນທາງເຈົ້າເມືອງເຈົ້າແຂວງ ປະທານແຂວງເພິ່ນ ອປສ ຫຍັງເພິ່ນມາກວດກ່ຽວກັບຈະເຮັດພາຍນ້ຳລົ້ນ ອໍ ແຕ່ເຮົາມາແລ້ວເອົາລົດໃຫຍ່ມາກໍຄາຄົວອູ່ ແມ່ນໆ ພີ່ນ້ອງເອີຍ ແລ້ວເພິ່ນຊິເຮັດພາຍນ້ຳລົ້ນ ຄັນຍາມຝົນນີ້ ຝົນຕົກນ້ຳລົງນີ້ມາບໍ່ໄດ້ ນອກຈາກລົດຈັກນີ້ມາໄດ້ ກໍມີແຕ່ໂຄ້ງພຸ້ນແຫຼະ ໂຄ້ງໜອງບົວທອງ ໂດຍ ກ່ຽວມາໃສ່ພັງເຮງ ກ່ຽວມາໃສ່ພັງເຮງແລ້ວງົງເອົາພີ້ ໂດຍ ອັນນີ້ມັນເປັນຕໍ່ເຂດລະຫວ່າງເມືອງຈຳພອນ ແລະເມືອງອາດສະພັງທອງ ໂດຍ ແລ້ວກໍເບື້ອງນັ້ນກໍເບື້ອງໃຕ້ກໍເປັນເມືອງອຸທຸມພອນ ເຂົາຢືນຮົ່ມນີ້ກໍໄດ້ ເຈົ້າ ນາ ໂດຍ ອັນນີ້ຜູ້ຂ້າເອງກໍເຮັດວຽກຢູ່ສູນຝຶກ ອໍ ຢູ່ໃນນີ້ບໍ່? ໂດຍ ເປັນຄູອາຈານຢູ່ສູນຝຶກ ແຕ່ວ່າເປັນຮັກເປັນແພງໃນບ້ານໃນຊ່ອງນີ້ ຄອບຄົວໃດມີຄວາມຈຳເປັນ ເຄີຍໄປອຸ້ມຊູຊ່ວຍເຫຼືອ ໂດຍ ຕົວຢ່າງງານແຕ່ງບໍ່ ເຈັບໄຂ້ໄດ້ໜາວ ໄປຢ້ຽມຢາມຖາມຂ່າວ ຜູ້ຂ້ານີ້ບໍ່ໄດ້ປະ ກໍສ່ຳລູກໃນບ້ານ ບ້ານໃນສວນນີ້ແຫຼະ ໂດຍ ແພງແຕ່ໃດມາ ເພາະວ່າແຕ່ກ່ອນນະ ທາງເສັ້ນນີ້ຫັ້ນ ຄັນທ່ຽວກາງຄືນ ໂດຍ ທ່ຽວກາງຄືນແຫຼະ ມັນຈະມີເດັກນ້ອຍໄວລຸ້ນເນຍ ເຂົາມັກລັດ ມັກປຸ້ນ ມັກຈີ້ ເອົາເງິນເອົາທອງນະ ໂດຍ ໂດຍ ຂ້າພະເຈົ້າເລີຍທ່ຽວຕະຫຼອດ ເພື່ອວ່າໃຫ້ລົດລະກ່ຽວກັບການປຸ້ນການຈີ້ນັ້ນ ໂດຍ ແລ້ວກໍຫັນເຂົ້າມາເປັນອັນໜຶ່ງອັນດຽວ ເຈົ້າ ສະບາຍດີເດີພໍ່ເດີ ໂດຍ ໂດຍ ມາ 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 ອັນແລະ ອັນນ່າ ຂໍຂອບໃຈເດີ ນຳ ໂດຍ ທາງເທິງ ໂດຍ ນຳທີມງານ ດຽວມາໃຫ້ຂໍ້ສະດວກ ໂດຍ ຂໍສະບາຍ ແລະເມື່ອພວກເຈົ້າຮັບຖະແຫຼງຂ່າວຄຳເວົ້າດັ່ງກ່າວນີ້ໄປແລ້ວ ບໍລິຈາກທາງຕ່າງປະເທດກໍແລ້ວແຕ່ ຍົກມືສາທຸມາຊ່ອຍພະອາຈານເພິ່ນເດີ ສາທຸ ອະນຸໂມທະນານຳ ເຈົ້າ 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 ໂດຍ ຂອບມຸກຂອບໃຈທາງອ້າຍຫຼາຍໆເນາະ ໂດຍ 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 ໄປສຳພາດເບິ່ງ ເອົາ ກະໄດ້ແລ້ວ ທາງອ້າຍເພິ່ນນັ້ນແລ້ວ ກະໄດ້ແລ້ວເນາະ ບໍ່ເປັນຫຍັງເພາະ ໂດຍ ໂດຍ ໄດ້ແລ້ວ ໄດ້ແລ້ວເນາະ ເອົາເນາະ ກະ ກິປະມານນີ້ພີ່ນ້ອງເອີຍ ກະທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນມາໂລດນີ້ແຫຼະພີ່ນ້ອງເອີຍ ຄືເຫັນນີ້ແຫຼະ ເພິ່ນກຳລັງສ້າງກຸຕິຫຼັງໃໝ່ພີ່ນ້ອງເອີຍ ຖ້າຜູ້ໃຫຍ່ໃຈດີທ່ານໃດຢາກຊົດຢາກຊ່ອຍໃນດ້ານໃດ ຫຼືວ່າເທພື້ນ ຫຼືວ່າເປັນກະໂຫຼອີ່ຫຍັງ ກະສາມາດຕິດຕໍ່ມາຫາທາງບ່າວໄລໄດ້ເດີເນາະ ບ່າວໄລຍິນດີທີ່ຊິເປັນສະພານບຸນໃຫ້ເນາະ ເອົາບຸນຮ່ວມກັນພີ່ນ້ອງເອີຍ ກຳລັງສ້າງກຸຕິຫຼັງໃໝ່ພີ່ນ້ອງເອີຍ ຢູ່ວັດບ້ານກົກຕານປາໄລເນາະ ກົກຕານປາໄລພີ່ນ້ອງເອີຍ ເມືອງອາດສະພັງທອງເຮົານີ້ແຫຼະ ແຂວງສະຫວັນນະເຂດພີ່ນ້ອງເອີຍ ກຳລັງສ້າງພີ່ນ້ອງ ສ້າງ ບໍ່ແມ່ນກຳລັງສ້າງແລ້ວ ສ້າງມາໄດ້ 3 ປີແລ້ວພີ່ນ້ອງເອີຍ ແຕ່ກະຍັງບໍ່ທັນສຳເລັດພີ່ນ້ອງເອີຍ ຍ້ອນວ່າປັດໄຈນີ້ແຫຼະພີ່ນ້ອງເອີຍ ຂາດປັດໄຈຫຼາຍຢ່າງເນາະ ເກັບແດ່ ເກັບແຕ່ທາງບ້ານນີ້ພີ່ນ້ອງເອີຍ ກະບໍ່ພໍ ບໍ່ທົ່ວບໍ່ເຖິງ ໂດຍ ບ້ານນ້ອຍ ບ້ານນ້ອຍ ປະຊາກອນມັນນ້ອຍພີ່ນ້ອງເອີຍ ລາຍຮັບລາຍ ໂດຍ ນີ້ບໍ່ມີໂຮງຈັກໂຮງງານ ເອົາຊະເນາະ ມີແຕ່ທາງຂ້ານ້ອຍກໍຊິໄດ້ຂໍໂຕລາກັບແດ່ເດີ ບັດນີ້ເດີ ໂດຍ ນະມັດສະການ ໂດຍ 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 ສະບາຍດີເດີອ້າຍເດີ ໄປຕົວທີບເລີຍບໍ່? ແມ່ນ ຂຶ້ນເໜືອລ່ອງໃຕ້ໄປທົ່ວທີບ ບ້ານເດີມນີ້ຢູ່ໃສ? ບ້ານເດີມຢູ່ບ້ານໂຄກໃຫຍ່ ບ້ານໂຄກໃຫຍ່ ບ້ານໂຄກປາຫວາຍ ໂດຍ ໂຄກປາຫວາຍ ໂດຍ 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 ເບົາໄລບໍ່? ໂດຍ ເບົາໄລ ເບົາໄລ ເຫັນແຕ່ໃນຄລິບ ໂດຍ ໂດຍ ເຫັນໜ້າ ໂອ້ຍ ຍັງຫຼໍ່ເນາະ ເບົາຈິດນີ້ແຫຼະ ເບົາຈິດນີ້ເອົາເຄີຍໃນບ້ານນີ້ບໍ່? ໂດຍ ເບົາຈິດ ຂ້ອຍກໍເຄີຍລົງໝາກຢາງຄືກັນນີ້ແຫຼະ ຂ້ອຍ ກໍລົງໝາກຢາງ ໂດຍ ເອົາໃຜລົງໝາກຢາງ ນີ້ ໂດຍ ເມຍບໍ່ ເມຍບໍ່ນີ້? ແມ່ນ ເມຍ ເມຍ ໂດຍ ບໍ່ ມາລົງໝາກຢາງ ເມຍເອົາບໍ່ແມ່ນ ກ່ອນນະ ກ່ອນຈະຟ້າ ຮະ? ບໍ່ ຂ້ອຍຢູ່ເໜືອ ໂດຍ ຂ້ອຍຢູ່ເໜືອ ໂດຍ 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 ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ກະຝາກນຳເນາະ ສຳລັບວັດບ້ານ ປາໄລ ພີ່ນ້ອງເອີຍ ກົກຕານປາໄລເນາະ. ຝາກຜູ້ໃຫຍ່ໃຈດີເບິດທຸກຄົນເນາະ. ດົງຢາງເຮົາຖືວ່າສຳເລັດເນາະ. ໂດຍ ຢ່າຟ້າວພໍ່ ເຈົ້າຢ່າຟ້າວດູດ ມັນຊິເຂົ້າກ້ອງ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະໄດ້ລ່ຳລາແລ້ວ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກະລ່ຳລາແລ້ວ ພົບເຈີກັນໃນຄລິບໜ້າ. ໄປ ພີ່ນ້ອງ ສຳບາຍດີເດີເນາະ. ໂດຍ.